ສະບາຍດີ. ມື້ນີ້ຂ້ານ້ອຍກໍຈະນຳພະຄຳຂອງພະເຈົ້າມາສຶກສາຮຽນຮູ້ຮ່ວມກັນອີກ ໃນພະຄຳຍາໂກໂບບົດທີ 3 ເອົາຂໍ້ດຽວສັ້ນໆ ຂໍ້ 2. ໃນຫັ້ນເພິ່ນເວົ້າເລື່ອງລີ້ນ ຂ້ານ້ອຍກໍຈະວ່າຕື່ມອີກວ່າ ການໃຊ້ປາກໃຊ້ລີ້ນກໍເປັນສິ່ງສຳຄັນ. ໃນຍາໂກໂບບົດ 3 ຂໍ້ທີ 2 ເພິ່ນວ່າ ຖ້າຜູ້ໃດສຳເລັດທາງວາຈາ ຜູ້ນັ້ນກໍເປັນຄົນດີຄົບຖ້ວນ. ອັນນີ້ສຳຄັນແຮງ ການເວົ້າ ຫຼືວ່າວາຈາ ຖ້າເວົ້າບໍ່ດີເນາະ ກະເຮັດໃຫ້ໝົດຕົວຂອງເຮົາຊົ່ວມົວໝອງໄປເບິດ. ເວົ້າບໍ່ດີກະຖືວ່າຊົ່ວມົວໝອງໄປທັງຕົວ. ຄັນເວົ້າດີໄດ້ປະໂຫຍດແກ່ຕົວ ແລະກະຄົນອ້ອມຂ້າງ. ອັນນີ້ຖືວ່າສຳຄັນແຮງ. ສະນັ້ນ ໃນສຸພາສິດເພິ່ນວ່າແນວໃດ? ຖ້າເຮົາເວົ້າດີ ເວົ້າມີສິນທຳ ກະຖືວ່າເປັນສິ່ງຫອມຫວານ. ດັ່ງສຸພາສິດບູຮານເພິ່ນເວົ້າວ່າ ນ້ຳຕານຫວານຢູ່ລີ້ນ ບໍ່ພໍເມື່ອໂມງຍາມ, ໜ້ອຍກະເຫີຍຫາຍຈາງ ເຈີດເລີຍລືມຈ້ອຍ. ບັດວ່າຫວານຄຳເວົ້າ ຫວານໃນຫູບໍ່ຮູ້ເມື່ອ, ຄາຂອດໃຈຢູ່ບໍ່ແລ້ວ ພັນມື້ກະເສື່ອມບໍ່ເປັນ. ຄຶດມານຳໃດຍິ້ມດີໃຈ ເພາະວ່າມັນຫວານ. ເວົ້າດ້ວຍຄວາມຮັກນີ້ ມັນຊິມີຄວາມຫອມຫວານ, ຕາກະຫວານ, ຍິ້ມກະຫວານ. ອັນນີ້ແມ່ນວ່າລັກສະນະຂອງຄຳເວົ້າທີ່ມ່ວນຊວນຟັງ, ຄຳເວົ້າທີ່ຫວານ. ແຕ່ຢ່າລືມວ່າອັນໜຶ່ງ ຄໍປາກລີ້ນກະຂົມຂື່ນເຄືອເຄົ້າຫໍ. ເຄືອເຄົ້າຫໍຂົມ ຢາຂົມ ບໍ່ພໍໂມງວັນຄືນ ກະຈືດເລີຍລືມຈ້ອຍ. ບັດວ່າຂົມຄຳເວົ້າ ມັນວ່າຊາມຂົມຍິ່ງ ຄາຂອດໃຈຢູ່ບໍ່ແລ້ວ ພັນມື້ເສື່ອມບໍ່ເປັນຄືກັນ. ຄຶດມາຍາມໃດ ຢາກຮ້າຍຢູ່ເລື້ອຍໆ ຄຽດຢູ່ເລື້ອຍໆ. ອັນນີ້ກະຍ້ອນຄຳເວົ້າ. ສະນັ້ນ ສຸພາສິດບູຮານເພິ່ນວ່າ ຄິດກ່ອນຈັ່ງເວົ້າ, ຢ່າໃຫ້ເຮົາເວົ້າໄປແລ້ວຈັ່ງຄິດເນາະ. ອັນນີ້ພະຄຳຂໍ້ນີ້ກໍມີຄວາມໝາຍຄວາມສຳຄັນຫຼາຍໃນການໃຊ້ປາກໃຊ້ລີ້ນ. ສະນັ້ນຂ້ານ້ອຍຈະເອົາຫຍໍ້ໆສັ້ນໆສ່ຳນີ້ເນາະ. ທ້າຍສຸດນີ້ກໍຂໍພະເຈົ້າຊົງເປັນຜູ້ອວຍພອນ ຜູ້ທີ່ໄດ້ເລື່ອນມາເຫັນຄລິບນີ້. ຢ່າລືມກົດໄລ້ ກົດແຊໃຫ້ຂ້ານ້ອຍດ້ວຍເນາະ. ຂໍພະເຈົ້າຊົງເປັນຜູ້ອວຍພອນ ໃຫ້ໄດ້ຮັບພະພອນ ແລະ ສັນຕິສຸກທີ່ມາຈາກພະເຈົ້າ. ພະເຈົ້າອວຍພອນ.